ຢຸດ! ໃຜທີ່ເມື່ອຍງ່າຍ, ເພຍຊຳເຮື້ອ, ແຖມຍັງບຶ້ງຈືດໆເຫຼືອງໆ, ເຈົ້າອາດກຳລັງມີບັນຫາທີ່ເລິກກວ່າການອົດນອນ. ເຮົາມັກຈະຕິວ່າຍ້ອນເມື່ອຄືນນອນໜ້ອຍໄປໜ້ອຍໜຶ່ງຕິເບາະ, ຄືຊິຍ້ອນອາກາດຮ້ອນແລ້ວດື່ມກາເຟ. ຄວາມຈິງຄືອາການອ່ອນເພຍ ແລະ ຜິວຈືດເຫຼືອງອາດເປັນສັນຍານຂອງພາວະເລືອດຈາງຈາກການຂາດວິຕາມິນ B9. ວິຕາມິນ B9 ມີບົດບາດສຳຄັນໃນການສ້າງເມັດເລືອດແດງ. ຖ້າເມັດເລືອດແດງບໍ່ສົມບູນ, ຮ່າງກາຍເຈົ້າກໍຈະສົ່ງອົກຊີເຈນໄປລ້ຽງສະໝອງບໍ່ພໍ. ແຖມການຂາດວິຕາມິນ B9 ຍັງສົ່ງຜົນກະທົບຕໍ່ລະບົບປະສາດໂດຍກົງ, ເຮັດໃຫ້ເຈົ້າມີອາການສັບສົນ, ຫງຸດຫງິດງ່າຍ, ຄວາມຈຳຫຼຸດ ຫຼື ແມ້ແຕ່ພາວະຊຶມເສົ້າ. ດັ່ງນັ້ນ, ຖ້າເຈົ້າມີອາການເຫຼົ່ານີ້, ເຊົາຕຳໜິວ່າຕົວເອງເຖົ້າ, ແລ້ວຫັນມາເພີ່ມສານອາຫານທີ່ມີໂຟເລດສູງໆ ເຊັ່ນ ຜັກໃບຂຽວເຂັ້ມ, ຕັບ ຫຼື ຖົ່ວ. ອາການເພຍບໍ່ແມ່ນພຽງແຕ່ເລື່ອງງ່ວງນອນ, ແຕ່ມັນຄືສັນຍານທີ່ຮ່າງກາຍກຳລັງບອກວ່າ ຂ້ອຍຂາດວັດຖຸດິບໃນການສ້າງຊີວິດ, ຢ່າປ່ອຍຖິ້ມໄວ້ດົນຈົນເກີດຄວາມເສຍຫາຍຕໍ່ລະບົບປະສາດຖາວອນ. ໃຜທີ່ເຄີຍຖືກຄົນອື່ນທັກວ່າຄືຈືດແທ້, ລອງກັບໄປເບິ່ງວ່າໂຟເລດເຈົ້າຮອດເກນບໍ່?